ຄົ້ນພົບຮ່ອງຮອຍຮູບລູກອຸກກາບາດຂະໜາດໃຫຍ່ຢູ່ພາກໃຕ້ຂອງ ສປປ ລາວ. ນັກວິໄຈປະກາດຄົ້ນພົບຂຸມອຸກກາບາດເຄຣເຕີທີ່ເກົ່າແກ່ທີ່ສຸດຂອງໂລກ ຢູ່ເຂດພູພຽງບໍລິເວນທາງພາກກາງຂອງ ສປປ ລາວ ອາຍຸຍາວນານເຖິງ 790,000 ປີ ໂດຍໄລຍະທີ່ຜ່ານມາ ເຖິງແມ່ນວ່າໄດ້ມີຫຼັກຖານຫຼາຍອັນບົ່ງບອກໃຫ້ຮູ້ວ່າ ລູກອຸກກາບາດແມ່ນຕົກມາຢູ່ໃນເຂດພື້ນທີ່ຂອງສາມປະເທດອິນໂດຈີນ ແຕ່ກໍຍັງບໍ່ທັນມາຫາຂໍ້ສະຫຼຸບໄດ້ວ່າມັນຢູ່ໃສແທ້. ທີມນັກວິທະຍາສາດໂລກໄດ້ຄົ້ນພົບຂຸມອຸກກາບາດທີ່ໃຫຍ່ທີ່ສຸດຈາກກ້ອນຫີນທີ່ຮູ້ຈັກກັນໃນປະເທດເມເທີຣິດທີ່ຕົກລົງມາສູ່ໂລກມະນຸດ, ອີງຕາມການລາຍງານທີ່ວາລະສານ PNAS. ຮ່ອງຮອຍຂອງຜົນກະທົບຂອງລູກອຸກກາບາດທີ່ມີຕໍ່ໂລກມະນຸດໃນຄັ້ງນັ້ນ ແມ່ນມີຢູ່ທີ່ປະມານ 1 ໃນ 10 ສ່ວນຂອງຜິວໂລກ. ຫຼາຍຄົນອາດມີຄຳຖາມສົງໄສວ່າ ເປັນຫຍັງນັກວິທະຍາສາດຈຶ່ງບໍ່ສາມາດຄົ້ນພົບເຫັນລູກອຸກກາບາດຂະໜາດໃຫຍ່ທີ່ມີຄວາມກວ້າງປະມານ 13 ກິໂລແມັດ ແລະ ຄວາມຍາວເຖິງ 17 ກິໂລແມັດນີ້ມາກ່ອນ? ຄຳຕອບກໍແມ່ນ ກໍຍ້ອນວ່າລູກອຸກກາບາດໃຫຍ່ນີ້ຖືກຝັງໂຕລົງໄປໃນລາວາຂອງພູເຂົາໄຟນັ້ນເອງ. ຄຳຖາມຕໍ່ໄປກໍຄືວ່າ ນັກວິທະຍາສາດຄົ້ນພົບເຫັນລູກອຸກກາບາດໄດ້ດ້ວຍວິທີໃດ? ສະນັ້ນເຮົາກໍຕອບວ່າ ກໍແມ່ນຄົ້ນພົບເຫັນໂດຍການສຳຫຼວດທາງດ້ານທໍລະນີສາດ ຈາກແຮງດຶງດູດຂອງໂລກທີ່ມີໃນບໍລິເວນນັ້ນ, ການວິເຄາະທາງດ້ານເຄມີແຮ່ທາດ ແລະ ອື່ນໆ. ການຄົ້ນພົບໃນເທື່ອນີ້ໄດ້ຖືກຕີພິມລົງໃນວາລະສານຊື່ດັງຂອງໂລກ PNAS ໃນເດືອນຕຸລາ 2019 ທີ່ຜ່ານມາ. ເຂດທີ່ຄົ້ນພົບເຫັນແມ່ນຢູ່ເຂດເມືອງນອງ ແຂວງສະຫວັນນະເຂດ. ແຫຼ່ງຂໍ້ມູນຈາກ www.pnasor.org, sputniknews.com. Thank you for your subscribe ເພື່ອຈະໄດ້ຫາຂໍ້ມູນໃໝ່ໆ ເພື່ອທີ່ຈະມາບັນລະຍາຍໃຫ້ຟັງອີກ.